ໃນລະຫວ່າງວັນທີ 3 ຫາ 6 ກຸມພາ 2026 ສະຫາຍພັນເອກ ຄຳຫັງ ໄຊມຸງຄຸນ ຫົວໜ້າກົມກໍ່ສ້າງຮາກຖານ ຕາງໜ້າຄະນະຮັບຜິດຊອບວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານ ກະຊວງປ້ອງກັນປະເທດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມຄະນະ ໄດ້ເດີນທາງຢ້ຽມຢາມ ແລະ ອວຍພອນປີໃໝ່ແມ່ທັບ 15 ກະຊວງປ້ອງກັນປະເທດ ສາທາລະນະລັດສັງຄົມນິຍົມຫວຽດນາມ ທີ່ແຂວງຢາລາຍ ໂດຍການຕ້ອນຮັບຂອງສະຫາຍພົນຈັດຕະວາ ຫວງ ວັນສີ ຫົວໜ້າກອງບັນຊາການແມ່ທັບ 15 ກະຊວງປ້ອງກັນປະເທດ ສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະ. ສະຫາຍພັນເອກ ຄຳຫັງ ໄຊມຸງຄຸນ ກໍໄດ້ສະແດງຄວາມຂອບໃຈຕໍ່ຄະນະແມ່ທັບ 15 ທີ່ໃຫ້ການຕ້ອນຮັບອັນອົບອຸ່ນ ແລະ ສະແດງຄວາມຄຳນັບຊົມເຊີຍຕໍ່ຜົນສຳເລັດຂອງກອງປະຊຸມໃຫຍ່ຂອງພັກຄອມມູນິດສັງຄົມນິຍົມຫວຽດນາມ ສະໄໝທີ 14 ທີ່ສຳເລັດດ້ວຍຄວາມຈົບງາມ ແລະ ຍິນດີກັບກົມກອງສະຫາຍ ທີ່ໄດ້ຮັບນາມມະຍົດກອງວີລະຊົນຈາກລັດຖະບານສາທາລະນະລັດສັງຄົມນິຍົມຫວຽດນາມສອງຄັ້ງ, ເປັນກົມກອງແບບຢ່າງຂອງກອງທັບປະຊາຊົນຫວຽດນາມ, ສືບຕໍ່ເປັນສ່ວນສຳຄັນໃນການຜັນຂະຫຍາຍຄຳສັ່ງຂອງສອງກະຊວງ, ຮັດແໜ້ນສາຍພົວພັນມິດຕະພາບ ແລະ ການຮ່ວມມືອັນເປັນມູນເຊື້ອຂອງສອງກອງທັບ ໃຫ້ເຕີບໃຫຍ່ຂະຫຍາຍຕົວຂຶ້ນໄປເລື້ອຍໆ, ບົນຈິດໃຈສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງສອງຊາດ, ສອງກອງທັບ ແລະ ປະຊາຊົນສອງຊາດ ໃຫ້ຈະເລີນງອກງາມຍິ່ງໆຂຶ້ນ. ແລະ ເນື່ອງໃນໂອກາດອັນມີຄວາມໝາຍຄວາມສຳຄັນນີ້, ຄະນະນຳກະຊວງປ້ອງກັນປະເທດ ແລະ ຄະນະຊີ້ນຳຄະນະຮັບຜິດຊອບກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານຂອງກະຊວງປ້ອງກັນປະເທດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍໄດ້ຝາກຄວາມຢ້ຽມຢາມຖາມຂ່າວ ແລະ ຄຳອວຍພອນໄຊອັນປະເສີດ ມາຍັງຄະນະນຳກະຊວງປ້ອງກັນປະເທດ ສາທາລະນະລັດສັງຄົມນິຍົມຫວຽດນາມ ແລະ ຄະນະພັກຄະນະບັນຊາແມ່ທັບ 15 ກະຊວງປ້ອງກັນປະເທດ ສາທາລະນະລັດສັງຄົມນິຍົມຫວຽດນາມ, ອວຍພອນໄຊອັນປະເສີດໃຫ້ສາຍພົວພັນມິດຕະພາບ, ຄວາມສາມັກຄີແບບພິເສດທີ່ເປັນມູນເຊື້ອ ແລະ ການຮ່ວມມືຮອບດ້ານລະຫວ່າງສອງຊາດ, ສອງກອງທັບ, ປະຊາຊົນລາວ-ຫວຽດນາມ. ໂດຍສະເພາະແມ່ນການພົວພັນຮ່ວມມືລະຫວ່າງຄະນະຊີ້ນຳວຽກງານກໍ່ສ້າງຮາກຖານການເມືອງ, ພັດທະນາຈຸດສຸມກອງທັບປະຊາຊົນລາວກັບແມ່ທັບ 15 ກອງທັບປະຊາຊົນຫວຽດນາມ ຈົ່ງໝັ້ນຄົງທະນົງແກ່ນຕະຫຼອດໄປ. ພ້ອມນີ້ສະຫາຍຫົວໜ້າກົມກໍ່ສ້າງຮາກຖານການເມືອງ ພ້ອມຄະນະກໍຍັງໄດ້ສືບຕໍ່ລົງຢ້ຽມຢາມຄະນະອຳນວຍການບໍລິສັດ 385 ແມ່ທັບ 15 ກອງທັບປະຊາຊົນຫວຽດນາມອີກດ້ວຍ.